ໂອເຄ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານໃໝ່ບ່າວຕູນເນາະ. ຫຼັງຈາກໄປເລືອກຕັ້ງແລ້ວ ກໍມາທີ່ບ້ານບ່າວຕູນ ພີ່ນ້ອງເອີຍ. ແລ້ວກໍມີຄອມເມັນໜຶ່ງແມ່ນວ່າ ຖ້າຢູ່ໄທແມ່ນຜິດກົດໝາຍ. ຄັນເຮົາໄປເລືອກຕັ້ງແລ້ວເຮົາສົ່ງສຽງ ເຮົາເວົ້າອອກສຽງແບບວ່າ ເຮົາເລືອກເບີໃດ ເຈົ້າເລືອກເບີໃດ. ຢູ່ລາວໜ້າຈະຜິດຄືກັນ ແຕ່ວ່າບ່າວຕູນບໍ່ຮູ້ ພີ່ນ້ອງເອີຍ. ກະໜ້າຈະຜິດ ແຕ່ກະຄືຊິບໍ່ໄດ້ຜິດດອກ ບໍ່ແນ່ໃຈຄືກັນ ພີ່ນ້ອງເອີຍ. ແຕ່ບ່າວຕູນກະຄັ້ງແລກໄດ້ເລືອກຕັ້ງ. ເພາະວ່າຫຍັງ? ເພາະວ່າແຕ່ກີ້ນີ້ບ່າວຕູນສ່ວນຫຼາຍໄປຮ່ຳຮຽນ ພີ່ນ້ອງເອີຍ. ບ່າວຕູນໄປຮ່ຳຮຽນ ແລ້ວກະບໍ່ເຄີຍໄດ້ເລືອກຕັ້ງ. ແຕ່ກີ້ໄປຮ່ຳຮຽນ ສ່ວນຫຼາຍໄປຮຽນຢູ່ນອກ ເຂົາບໍ່ມີສິດເລືອກຕັ້ງ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກໍມາທີ່ບ້ານບ່າວຕູນ ພີ່ນ້ອງເນາະ ກະມາເບິ່ງທາງຊ່າງເພິ່ນເຮັດວຽກມື້ນີ້ແລ້ວຫຼືບໍ່ ພີ່ນ້ອງ. ເພິ່ນເທຄານ ພີ່ນ້ອງເອີຍ ເພິ່ນເທຄານຝາຊາວ ພີ່ນ້ອງ. ມາເບິ່ງກັນວ່າລຽບຮ້ອຍຫຼືບໍ່ເນາະ ແລ້ວກະມາຖາມເລີຍ ເພິ່ນຊິເອົາເງິນແລ້ວບໍ່ ພີ່ນ້ອງ. ແຕ່ຖ້າເພິ່ນເອົາ ບ່າວຕູນກໍຊິຂໍເລື່ອນໄປກ່ອນ ເພາະວ່າບ່າວຕູນເງິນຍັງບໍ່ພໍ. ກະຊິຖ້າເບິ່ງເງິນ YouTube ເດືອນນີ້ວ່າໄດ້ເທົ່າໃດ ກະຊິຂໍຈ່າຍເພິ່ນເງິນ YouTube ຖ້າບໍ່ພໍກະຊິໄດ້ຂໍພີ່ຂໍນ້ອງຢູ່ເຮືອນຢູ່ຊານນັ້ນແຫຼະ. ເພິ່ນຊິວ່າຈັ່ງໃດກະຕິດຕາມເບິ່ງນຳກັນ ພີ່ນ້ອງ. ໄປ ໄປເບິ່ງນີ້. ໂອ້ ແຕ່ວ່າຂັ້ນຕອນສຸດທ້າຍແລ້ວເດ້ນີ້. ປາດໂທ້ ສະບາຍດີເດີ. ສະບາຍດີ. ໂອ້ຍ ມັກເດ້ທ່ານົບເຈົ້າ. ສະບາຍດີເດີແດງເດີ. ໂດຍ ໂດຍ ໂດຍ. ໂອ້ຍ ໂອ້ຍ ໂອ້ຍເນາະ. ວາງນີ້ເດີ ເອົາເສົາປູນຮັບ ບໍ່ໄຫຼເດ້. ຜູ້ອ້າຍເລືອກຕັ້ງແລ້ວບໍ່ ຜູ້ອ້າຍ? ຮຽບຮ້ອຍ. ເລືອກຢູ່ໃສ? ຢູ່ບ້ານແຫຼະ. ຢູ່ບ້ານໄດ້ບໍ່? ແມ່ນ. ເອົາ ຄືວ່າທົ່ວປະເທດວັນທີ 22. ກໍວັນທີ 22 ຫັ້ນແຫຼະ ປ້ອນແລ້ວກໍໄປ. ເອົາ ມື້ວານ 21. ບໍ່ ກໍມື້ນີ້ແຫຼະ ປ້ອນ. ປ້ອນມື້ນີ້ບໍ່? ແມ່ນ. ປ້ອນມື້ເຊົ້ານີ້ມາເລີຍ. ແມ່ນ. ບ້ານ ແຕ່ວານນີ້ແຫຼະ 7 ໂມງກໍປ້ອນແລ້ວ ຢູ່ບ້ານ. ເພາະວ່າຊິໄປເຮັດວຽກບໍ່ຕູນເດ້ ປ້ອນແຕ່ວານນີ້ບໍ່ໄດ້ເດ້. ເອົາກ່ອນຕິ ເຮົາຊິໃສ່. ຖືວ່າຂັ້ນຕອນສຸດທ້າຍແລ້ວເນາະນີ້ເນາະ. ນີ້ ດຽວຊິພາເລາະເບິ່ງກ່ອນພີ່ນ້ອງນີ້. ນີ້ ທາງຊ່າງເພິ່ນເທລຽບຮ້ອຍແລ້ວພີ່ນ້ອງເອີຍ. ປາດໂທ້ ນີ້ ດຽວຫຼັງຈາກຊ່າງເພິ່ນມາມ້າງແປ້ນນີ້ແລ້ວ ຕູນກະຊິປັບເບິ່ງ ບ່ອນໃດມັນບໍ່ຄັກບໍ່ແນ່ ກະຊິຫົດນ້ຳໃສ່ອີກ. ນີ້ ເພາະວ່າດິນຍັງບໍ່ທັນໄດ້ແໜ້ນປານໃດ. ຫົດນ້ຳໃສ່ ນີ້ກະຫົດນ້ຳແລ້ວ ມັນຮຸບລົງຫຼາຍເຕີບພີ່ນ້ອງເອີຍ. ນີ້ ດິນນີ້ມັນຮຸບລົງຫຼາຍເຕີບແລ້ວ ປະຕູນຫົດນ້ຳ. ຖ້າມັນຝົນຕົກນີ້ ໂອເຄ. ໂທ້ ນີ້ ນີ້ ອັນນີ້ແມ່ນມື້ວານນີ້ບໍ່ນີ້? ຕົວນີ້ມື້ວານນີ້ ກັບທາງນັ້ນ ກັບທາງນີ້ແມ່ນມື້ວານ. ອັນນີ້ແມ່ນມື້ນີ້ ອັນນີ້ມື້ນີ້ພີ່ນ້ອງເອີຍ. ກະສຳເລັດອີກຂັ້ນໜຶ່ງພີ່ນ້ອງເອີຍ. ຂັ້ນຕໍ່ໄປແລ້ວຈຶ່ງວ່າກັນ. ສຳລັບຂັ້ນນີ້ຖືວ່າສຳເລັດເສັດສິ້ນພີ່ນ້ອງເນາະ. ແລ້ວກໍບ່າວຕູນຊື້ປູນຕື່ມ ລືມແຈ້ງພີ່ນ້ອງເນາະ. ມື້ວານນີ້ບ່າວຕູນໄດ້ຊື້ປູນຫົກສອບ ເພາະວ່າຖາມທາງຊ່າງແດງເພິ່ນວ່າຊິເອົາເທົ່າໃດ ເພິ່ນວ່າປູນແດງສີ່ ປູນຂຽວສອງ ເພິ່ນວ່າ ບ່າວຕູນກໍເລີຍຈັດມາ. ກໍຖືກຢູ່ປະມານ 400,000 ປາຍ 400,000 ປາຍນີ້ແຫຼະ. ນີ້ເພິ່ນວາງແບບໄມ້ແບບຢູ່ບ່ອນນີ້ ອັນນີ້ຄືຕາມແບບເລີຍພີ່ນ້ອງ. ອັນນີ້ແມ່ນຄັນໄດຂຶ້ນ ຄັນໄດຂຶ້ນ ອັນນີ້ແມ່ນນອກຊານ. ສຳລັບປະຕູແມ່ນປະຕູໃຫຍ່ຢູ່ນີ້ເລີຍ ປະຕູໃຫຍ່ຕັ້ງແຕ່ນີ້ໄປພຸ້ນເລີຍ ປະຕູໃຫຍ່ຢູ່ກາງນີ້ເລີຍ. ມັນໄມ່ເຖິງ ຕອກເລີຍເນາະ. ໃສ່ນີ້ເລີຍວ່າເທປູນ ໃສ່ເລີຍ ໃສ່ເລີຍ ຢ້ານມັນປູນມັນ ໃຫ້ເກືອບນີ້ມັນເປັນປູນເລີຍ. ເອົາເດ້ ນ້ຳປາກນີ້ ອາລົມເຮົາບໍ່ດີເດ້ມື້ນີ້ ເດີນກິນເຫຼົ້າບໍ່ທັນແລ້ວ ຢູ່ບໍ່ໃຫ້ກຽດເຮົານີ້. ຄືເຫິງແທ້ ໄປເຮັດເຮືອນຢູ່ໄຮ່ດຳນີ້ ເມຍວ່າບໍ່? ເປັນເດືອນ ເບິ່ງເດ້ ເຮືອນມັນພິເສດ ນ້ອງຊາຍກໍຮັກແພງ ຢູ່ດົນແດ່ແລ້ວ ແມ່ນບໍ່? ໂອ້ຍ ບໍ່ເຊື່ອຖາມເມຍເພິ່ນແລ້ວນະ ແມ່ນບໍ່? ຕອບວ່າຈັ່ງຊັ້ນ. ເອົາເດ້ ເກືອຊັ້ງ ໃຜຊິໄປເກືອ ແຕ່ລະຍອງໜ້ອຍໜຶ່ງເນາະ ຕ້ອງມີແນວຝາກແນວຕ້ອນເດີນະ. ອໍ ກັບກ່ອນເດີ ກັບກ່ອນ. ໂອ້ຍ ເຈົ້າກໍຊິເຮັດໃຫ້ຄວາມຫວັງຂອງມັນລະ ເອົາ ອ້າຍແດງ ໂດຍ ມື້ນີ້ກິນສະຕິງແກ້ເມື່ອຍ ເພາະວ່າຊິໄດ້ໄປປາລາຍ ບ້ານປາລາຍ. ສະຕິ ເຮົາໄດ້ກິນສະຕິງນີ້ຕ້ອງມີສະຕິເລີຍເດ້. ບໍ່ແມ່ນສະຕິເດ້ ກິນສະຕິງນີ້ລູກທຸ່ງເດ້. ກິນລູກທຸ່ງ. ເຫັນວ່າມັນເບີເດ້ ມັນເບີເວລາກິນສະຕິງເລີຍ ຢູ່ໃນຄລິບ. ໄປລົດບ່າວຝົນບໍ່? ໂດຍ ໜ້າຈະແມ່ນລົດບ່າວຝົນ. ເພາະວ່າຊິໄປຄຸຍເລື່ອງໄຟໃຫ້ນ້ອງດາ. ຊິໃຫຍ່ແດ່ສ່ຳນະ ພໍດີ ຕ່ຳ ຕ່ຳຫ້ອງຂຶ້ນ. ໂອ້ຍ ມັນກໍມີແຕ່ຢາກລົງເລີຍເນາະ. ດິນນີ້ຜຸຍໆເນາະ ດິນນັ້ນເນາະ. ດິນກໍບໍ່ໄດ້ແໜ້ນ. ເຄຍລົງ ເຄຍລົງ. ບໍ່ມີສັງ ສະບາຍເກີນຄວາມສາມາດ. ແນວໃດບໍ່ມີສັງ ສະບາຍເກີນຄວາມສາມາດ? ບໍ່ຢາກເວົ້າ ບໍ່ມີຫຍັງຍາກເກີນຄວາມສາມາດນະ. ໄປນັ້ນ ເປັນຄຳສັບທີ່ວ່າຢາກໃຫ້ຄົນອື່ນຕໍ່ນະ. ມີຄົນຕໍ່ມັນກໍມ່ວນແລ້ວ ມັນກໍຜູ້ດຽວປາກກໍເມື່ອຍ. ເບິ່ງຢູ່ນີ້ນີ້ ຄົນແຕ່ມັກປາກນີ້ແມ່ນອ້າຍຕຸ້ຍ ອ້າຍແດງລະບໍ່ມັກເວົ້າຄືກັນ. ໂອ້ ບໍ່ສະກອກເລີຍ. ອ້າຍຕຸ້ຍຄືຊິມີສ່ຽວຫຼາຍເນາະ ສ່ຽວ ແບບວ່າໝູ່ຄູ່ນະ. ສະບາຍນະ ແບບຄົນມັກປາກມັກເວົ້ານີ້ບໍ່ໄດ້ຄຸຍ. ຄົນຈິງໃຈຫັ້ນບໍ່ຫຼາຍ ຍາມກິນຫັ້ນບໍ່ອຶດ. ແຕ່ສ່ຽວ ມາສ່ຽວ ສ່ຽວຍາມ ເຮັດວຽກບໍ່ມີ? ບໍ່ມີ. ດຽວ ດຽວນີ້ເຂົາລືມແລ້ວ ໂອ້ ເຂົາບໍ່ຈື່ເລີຍ. ລຸ້ນ ເດີແຕ່ກີ້ ໂອ້ຍ ໃສ່ກະສ່ຽວ ບໍ່ໃສ່ກະສ່ຽວ. ພາສາບ້ານບໍ່ຕູນ ງາມອີ່ຫຼີ. ບໍ່ມີນະຄົນງາມບ້ານເຮົາ. ຮະ? ມີແຕ່ມາລັດປອດປ່ອຍ. ໂອ້ຍ ຊື່ໆ ງາມ ສາວບ້ານນອກ ງາມທຳມະຊາດ ບໍ່ຄືໃນເມືອງ. ເມືອງກໍງາມຄືກັນ ເວົ້າເຂົານ້ອຍໃຈເດ້ນະ. ນ້ອຍໃຈແທ້. ມັນງາມຄົນລະແບບ ມັກຄືກັນວ່າເຮົາຜູ້ຊາຍເລືອກສາວນີ້ ມັກບໍ່ຄືກັນ. ເພິ່ນວ່າງາມ ເຮົາກໍວ່າບໍ່ງາມກໍມີເດ້. ແນວນັ້ນແຫຼະເນາະ. ເນາະ. ລົງໄປໜອງບົວໄຊໄປຢາມແດ່ເດີ. ໄປຢາມສາວນະບໍ່? ໄປຢາມອ້າຍເດີ ໄປຢາມຫຍັງມັນນີ້ນະ. ໄດ້ ຕ້ອງມີມື້ໜຶ່ງດອກ ໄດ້ໄປຫຼິ້ນໜອງບົວໄຊ. ແມ່ນໄປຫຼິ້ນດອກ ໄປຖ່າຍຄລິບຫັ້ນລະ. ຢາມກັນແດ່ ເຫັນວ່າເຮັດເຮືອນແລ້ວ ແລ້ວກໍຊິບໍ່ຮັກບໍ່ແພງກັນເປັນ. ໂອ້ຍ ຍັງບໍ່ທັນແລ້ວ ແລ້ວວ່າແລ້ວເນາະ ຍັງເຫິງນະຊິແລ້ວ. ແລ້ວຊ່ຳເຮົາຫ້ຳນີ້ແຫຼະ. ດຳເນີນຕໍ່ກໍຊິດຳເນີນຕໍ່. ມາຕັ້ງແຄມເລີຍ ແລ້ວນອນເລີຍ ແລ້ວ ກະລໍຖ້າເບິ່ງຕອນຕໍ່ໄປ. ຖ້າມີງົບມີເງື່ອນໄຂ ກໍຊິໄດ້ຫາພວກອ້າຍນັ້ນລະມາສານຕໍ່. ຄັນບໍ່ໄດ້ເຮັດຕົວນີ້ໄວ້ແນ່ ກໍຊິໄປຫາບ່ອນໃໝ່. ທາງນ້ອງເຂົາກໍໂທຈອງເລີຍວ່າ ກໍຊິຕາຍນະ ໂທນຳເລີຍ. ຖືວ່າບໍ່ທຳມະດາເດ້ເນາະ ໂທຈອງ ຕ້ອງໄດ້ຈອງຄິວເດ້ເນາະ. ໄມ່ທຳມະດາ ໄມ່ທຳມະດາຈິງໆ. ເບິ່ງທາງນີ້ນີ້ ອ້າຍແດງເປັນຄົນເທ ອ້າຍຕຸ້ຍເປັນຄົນຕີແບບ ແລ້ວອ້າຍແໜງເປັນຄົນຜະລິດປູນ. ງານບໍ່ໃຫຍ່ ຄັນງານໃຫຍ່ເອົາໂມ່ມາເລີຍນີ້ ສົມເລີຍ. ມີໂມ່ບໍ່? ອ້າຍແໜງວ່າຄືບໍ່ເອົາມາໃຫ້ຂ້ອຍເດ້. ເອົາໂມ່ມາ ຄົນບໍ່ຫຼາຍນະ ຈະຊວນເຂົາ. ມັນບໍ່ທັນບໍ່ ລະວ່າແນວໃດຄັນໂມ່? ມີແຮງກໍໄປຊວນກັນໄປກິນເຫຼົ້າ. ກັບກອງນັ້ນເຮົາ ລະດັບສີ່ຄົນຢູ່ໃນນີ້ ອົງການໃຫຍ່. ແມ່ນ ຫົກເຈັດຄົນພໍດີ ຫົກຄົນ. ຕັກໃສ່ຊາມທຸກຄົນ ທຸກຄົນ ປະມານຊົ່ວໂມງໜຶ່ງ. ຄ່ອຍທຳ. ຄິດວ່າມື້ນີ້ນີ້ແລ້ວເນາະ ອ້າຍແດງເນາະ? ມື້ນີ້ແລ້ວ. ມື້ໃດຄິດວ່າໄດ້ແກະອັນນີ້? ມື້ອື່ນມື້ຮືນີ້ແຫຼະ. ມື້ອື່ນມື້ຮືເນາະ. ແມ່ນ. ເງິນນີ້ຊິຮັບມື້ນີ້ເລີຍບໍ່ ຫຼືວ່າມື້ອື່ນມື້ຮື? ເອົາແຕ່ນ້ອງສະດວກມື້ໃດ. ໂດຍ ໂດຍ ໂດຍ. ນ້ອງສະດວກມື້ໃດກໍແມ່ນເອົາມື້ນັ້ນ. ຄັນເອົາແຕ່ນ້ອງສະດວກ ກະບັດພວກອ້າຍມາແກະອັນນີ້ ຈຶ່ງມາຮັບເລີຍ. ໂດຍ. ໂອເຄ ໂອເຄ. ຄັນບຸນວາສະໜາເຮົາຍັງມີຕໍ່ກັນ ກໍຈະໄດ້ຫາພວກອ້າຍອີກມາສືບຕໍ່. ເອົາ ອີ່ຫຼີ ຄັນນ້ອງບໍ່ມີເງິນ ນ້ອງກໍຢຸດໂຈະໄວ້ເລີຍ ໂຈະໄວ້. ກໍແມ່ນຄວາມນັ້ນແຫຼະ ເພາະວ່າເຮົາບໍ່ມີເຮັດ ໄດ້ ຖ້າມີກໍມາເຮັດ ມື້ໃດມີກໍເຮັດມື້ນັ້ນ. ມັນຕ້ອງມີສັກວັນນີ້ໄຖນາ. ເລື່ອງມີຫັ້ນມີແນ່ນອນ ແຕ່ວ່າຊ້າຫຼືໄວຫັ້ນບໍ່ຮູ້. ສົມມຸດກໍ່ນີ້ ອັນນີ້ຊິຖາມໃນຄລິບນີ້ເລີຍ ສົມມຸດກໍ່ນີ້ ພວກອ້າຍຄິດວ່າ ສົມມຸດນ້ອງຫາພວກອ້າຍນະ ອ້າຍຄິດວ່າສ່ຳໃດ ກໍເທົ່າສ່ຳທີ່ຮູ້ແຫຼະ ຫ້ອງເທົ່ານີ້ເທົ່ານັ້ນ ຄັນເທົ່ານີ້ເທົ່ານັ້ນ. ຕັດສິນໃຈຜູ້ດຽວກໍບໍ່ໄດ້ເນາະ. ນີ້ເດ້ ອ້າຍຕຸ້ຍ ນັ້ນແຫຼະ ອ້າຍຕຸ້ຍ ສົມມຸດວ່າກໍ່ຊິ ສົມມຸດວ່ານ້ອງຫາພວກອ້າຍກໍ່ ເພິ່ນວ່າ ແຕ່ວ່າ ແຕ່ວ່າລາຄົມລາຄາຍັງບໍ່ທັນວ່າ ເຮົາຕ້ອງໄລ່ໃໝ່ ໄລ່ກັນຕາມລາຄາ ລາຄາທີ່ ຕ້ອງໄລ່ໃໝ່ເນາະ. ເພິ່ນວ່າໄລ່ໃໝ່. ເພາະວ່າກໍ່ນີ້ນ້ອງກະ ນ້ອງ ບາງເທື່ອກະໃສ່ພີ່ນ້ອງກໍ່ ເພື່ອປະຢັດງົບແດ່ຈັກໜ່ອຍ ບໍ່ແມ່ນວ່າຂີ້ຄຸຍ ບໍ່ແມ່ນວ່າບໍ່ເຫັນພວກອ້າຍຫັ້ນນະ ແຕ່ວ່າເລື່ອງງົບ ກໍດີຄືກັນ ເພາະວ່າພີ່ນ້ອງເຂົາກໍກໍ່ໄດ້ເດ້. ແມ່ນໆ ປະຢັດງົບນ້ອງແດ່. ຕົວໃດທີ່ແບບວ່າເພິ່ນເຮັດບໍ່ໄດ້ ເຮັດໄດ້ ແຕ່ວ່າແບບບໍ່ສ່ຳພວກອ້າຍເຮັດຫັ້ນນະ ກໍຄືຍົກຕົວຢ່າງວ່າໂບກບໍ່ຈັ່ງຊີ້ ຕັ້ງຈັ່ງຊີ້ຊັ້ນນະ ແຕ່ວ່າກໍ່ນີ້ກໍ ຄັນຜິດໜ້ອຍໜຶ່ງເຮົາຍັງສາມາດແກ້ໄດ້ເນາະ ຄືໂບກຄືຫຍັງຫັ້ນນະ ກໍໂບກປິດໄວ້. ສີງາມພໍ່ເອີຍ ບໍ່ງາມລະ ໂບກງາມມາເປັນນ້ຳສີໄດ້. ແຕ່ຢ້ານວ່າພີ່ນ້ອງກໍຊິ ຄືຊິບໍ່ທັນດອກ ກໍຊິເບິ່ງຄວາມຈິງເອົາ. ບາງເທື່ອກໍ 80 ເປີເຊັນກໍພວກອ້າຍຫັ້ນແຫຼະ ບໍ່ໄດ້ຫາຜູ້ໃດດອກ. ເວົ້າເລື່ອງຖ້າມີເງິນມີຄຳກ່ອນ ຫາເງິນຫາຄຳ. ບ່າວນົງກໍຍັງເອົາພີ່ນ້ອງມາເຮັດຄືກັນ. ແມ່ນ ບ່າວນົງກໍເອົາພີ່ນ້ອງ ເຂົາກໍເຮັດງາມຄືກັນ ອ້າຍໄປເບິ່ງວ່າງາມໆ ກໍເຮັດ ງາມ ຄ່ອຍເຮັດໄປຫັ້ນແຫຼະ. ແມ່ນ ເຮົາກໍຕິດຕາມເບິ່ງເລີຍວ່າ ໂຕນີ້ ໂຕນີ້ແບບນີ້ ນ້ອງມັກແບບນີ້ ຄັນຫ້ອງແບບນີ້ ເຂົາເຮັດມັນກໍເປະໆໂລດ. ແມ່ນໆ ນ້ອງກໍໄປເບິ່ງຄືກັນ ງາມ ເພິ່ນກໍ່ງາມ. ແມ່ນ ຂອງນ້ອງນີ້ ບໍ່ຮູ້ວ່າຊິ ຖ້າມີເງິນນີ້ ໃສ່ດິນບລັອກ ຫຼືວ່າໃສ່ດິນຈີ່ ຢາກຖາມພວກອ້າຍແດ່. ບລັອກກໍດີ ອ້າວ ມີດີບ່ອນໃດ ອ້າຍຕຸ້ຍ? ຮະ? ສົມມຸດວ່າບລັອກດີບ່ອນໃດ? ມັນກໍດີຄືກັນ ມັນບໍ່ເປືອງບໍ່ ຫຼືວ່າແນວໃດ? ບລັອກນີ້ມັນໄວ ມັນໄວ ມັນບໍ່ເປືອງ ແມ່ນ ຮັບປະກັນຄືກັນ. ເພາະມັນເປັນເຮືອນຊັ້ນດຽວນະ. ເຮືອນໂມເດີນ ສະຖານຄືກັນ. ແລ້ວແຕ່ນ້ອງສະດວກເນາະ ຊື້ທີ່ ເອົາທີ່ກ່ອນ ນ້ອງມັກແບບໃດ ເປັນເຈົ້າຂອງເຮືອນນະ ທາງມັນເປັນແນວນັ້ນ ແລ້ວແຕ່ເພິ່ນ. ກໍແບບພວກອ້າຍເຄີຍ ເວົ້າໄປວ່ານ້ອງບໍ່ມີເງິນໄຖກໍຄືເກົ່າ ເທົ່າເລີຍເນາະ ຕອນນັ້ນເນາະ. ກໍເວົ້າເຜື່ອ ເວົ້າເຜື່ອໄວ້ກ່ອນອ້າຍ ເວົ້າເຜື່ອໄວ້ກ່ອນ ເຜື່ອວ່າມີເງື່ອນໄຂກໍຊິໄດ້ ເພາະວ່າຕອນນີ້ຍັງຕັດສິນໃຈຖືກເດ້. ຈັກໜ້ອຍວ່າຊື້ແລ້ວໃສ່ແລ້ວນີ້ ໂອ້ ເສຍດາຍເດ້ ຊິທຸບກໍຈັກຊິວ່າ. ໂດຍ ຖືວ່າສຳເລັດມື້ນີ້ພີ່ນ້ອງເນາະ. ກະດຽວຕິດຕາມເບິ່ງຕໍ່ໄປ. ແຕ່ວ່າບ່າວຕູນກະ ຖ້າບໍ່ມີເງື່ອນໄຂກະຊິໄດ້ຢຸດ ຊິໄດ້ໂຈະໄວ້ກ່ອນ ແຕ່ວ່າສ່ຳນີ້ກະໂອເຄແລ້ວພີ່ນ້ອງເອີຍ. ຮູ້ສຶກດີອົກດີໃຈ ໄດ້ມາສ່ຳນີ້ກະຖືວ່າໄດ້ຫຼາຍເຕີບ ໄດ້ຫຼາຍເຕີບ ທີ່ແບບເກີນຄາດລະພີ່ນ້ອງ. ຖ້າເວົ້າໃນຕອນແລກ ບ່າວຕູນບໍ່ໄດ້ມີຄວາມຄິດໃນຫົວເລີຍວ່າຊິໄດ້ເຮືອນ ແຕ່ບັດແລ້ວມາໄດ້ ດ້ຊ່ຳນີ້ ວ່າເຮືອນຂາດແລ້ວ. ໂອ້ຍ ໄປ ລໍຢາງຮົ່ວນີ້. ພໍບໍ່? ໂອ້ ງານ ພໍກໍຖອກຄືນນະ ຮະ? ຖອກຖິ້ມຕິ ແຮະ ວ່າພໍແລ້ວ ໂອ້ ພໍຕົວນັ້ນແລ້ວ ເຕັມໝົດເລີຍ. ບໍ່ ນ້ອງເຂົ້າໃຈແບບອ້າຍແດງເຂົ້າໃຈເດ້ ນ້ອງເຂົ້າໃຈແບບອ້າຍແດງເຂົ້າໃຈ ຕອນອ້າຍວ່າພໍແລ້ວ. ນັ້ນນະ ມັນຍັງພໍ ພໍແລ້ວ ຕົວເພິ່ນເຮັດມາໂລດ. ສະແດງວ່າອ້າຍຜິດ ສະແດງວ່າອ້າຍຕຸ້ຍຜິດ. ເພາະພີ່ມີເມຍແລ້ວ. ຢູ່ທາງນີ້. ບໍ່ ເບິ່ງ ເບິ່ງ ເອົາ ອ້າຍມີເມຍແລ້ວບໍ່ອ້າຍ? ຍັງບໍ່? ໂອ້ຍ ລູກສອງ ຊ່າງຕຸ້ຍຍັງໂສດ ລູກສອງ ພີ່ນ້ອງເອີຍ ນີ້ ຍັງບໍ່ທັນມີລູກສອງ. ໃຫ້ລູກຫຼານນ້ອງນຸ່ງແກ່ນ ໄດ້ ບໍ່ຍາກ ບໍ່ຍາກ ວ່າແລ້ວ ຊິຫາໃຫ້ ຜູ້ສາວບໍ່ຍາກດອກ ເປັນນ້ອງຊິຫາໃຫ້ ມີຢູ່ແມ່ຮ້າງແມ່ໝ້າຍ. ເວົ້າມັນຈັກຊິເມືອເຮືອນໃຜ ເອີ ເພິ່ນບໍ່ໄດ້ເບິ່ງຕິຄລິບນ້ອງ? ເພິ່ນບໍ່ເບິ່ງ. ຮັກຄອບຄົວໄດ໋ເມຍ. ຮະ? ຮັກຄອບຄົວ ລາວຮັກຄອບຄົວ. ເພິ່ນຮູ້ຈັກ ເພິ່ນເຂົ້າໃຈວ່າເພິ່ນເປັນຄົນຮັກຄອບຄົວ. ດີແລ້ວ ແບບນັ້ນແຫຼະດີອ້າຍເອີຍ ເມຍ ເວົ້າແຕ່ປາກນະ. ບັນຍາກາດມັນນ້ອຍກໍໄປນະ. ເອີຍເນາະ. ຈັກໜ້ອຍເຊົ້າເຢັນບໍ່ແສບເດີ. ຮະ ເຢັນບໍ່? ຍັງເຢັນບໍ່? ເຢັນ. ຈັກໜ້ອຍເຊົ້າເຢັນບໍ່ແສບເດີ. ເອີ ເນາະ ເພິ່ນຊື້ໃຫ້ກິນໃຫ້ເພິ່ນເຫັນຢູ່ນັ້ນ. ສະແດງວ່າປົກກະຕິບໍ່ໄດ້ກິນເອງ. ເອີ ຊິເມືອໃຫ້ລູກໃຫ້ເມຍ. ໂອ້ຍເນາະ ຈະແມ່ນຮັກລູກຮັກເມຍແທ້ເນາະ. ອັນນີ້ກໍດີແລ້ວ ເຮົາກິນເຜື່ອເຂົາຢູ່ພຸ້ນ. ເອົາ ມັນຖືກກັນຂະເຍົາ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍ ບ່າວຕູນກໍມາອັບເດດເບິ່ງທາງທີມງານຊ່າງເຮົາ ເພິ່ນເຮັດຂັ້ນຕອນສຸດທ້າຍແລ້ວ ກໍຄື ເທຄານຝາຊາວພີ່ນ້ອງ ແລ້ວກະຖາມທາງທີມງານຊ່າງເພິ່ນຊິເອົາເລີຍບໍ່ເງິນນີ້ ແຕ່ວ່າຕາມເພິ່ນກະ ບ່າວຕູນເຂົ້າໃຈຢູ່ ເພິ່ນກະຢາກເອົາເລີຍ ແຕ່ວ່າດ້ວຍຄວາມວ່າວຽກເພິ່ນຊິມາ ເອີ້ນວ່າສຳເລັດແທ້ໆນີ້ແມ່ນ ສຳເລັດແທ້ໆນີ້ແມ່ນ ວຽກສຳເລັດແທ້ໆນີ້ແມ່ນພຸ້ນແຫຼະ ມື້ທີ່ເພິ່ນມາແກະນີ້ແຫຼະ ມາແກະມາມ້າງ. ບ່າວຕູນກໍເລີຍເວົ້ານຳຊ່າງແດງເພິ່ນວ່າ ຄັນຊັ້ນກະ ເພາະວ່າເພິ່ນວ່າແລ້ວແຕ່ສະດວກບ່າວຕູນ ເປັນໃດຄັນຊັ້ນກະໃຫ້ມາມ້າງນີ້ກ່ອນ ເປັນການດີຄືກັນ ເພາະວ່າບ່າວຕູນກະລໍຖ້າສົມທົບເງິນຈາກຢູທູບນີ້ແຫຼະ ເພື່ອມາສົມທົບກັບເງິນກັບງົບເກົ່າ ສົມທົບເປັນຄ່າສ້າງຂອງເພິ່ນຈຳນວນ 12 ລ້ານພີ່ນ້ອງເອີຍ. ແຕ່ປັດຈຸບັນນີ້ບ່າວຕູນກະໄດ້ຮັບຢູ່ເງິນສົມທົບຄ່າສ້າງທາງເອື້ອຍຢູ່ຝັ່ງໄທເພິ່ນຝາກມາໃຫ້ ເພິ່ນເນາະ ເພິ່ນຝາກມາໃຫ້ຈຳນວນ 3,000 ບາດ ກໍຄືລ້ານປາຍນັ້ນແຫຼະ ເພິ່ນຝາກມາໃຫ້. ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍຫຼາຍໆເດີ ທີ່ຍື່ນມືເຂົ້າມາຊ່ວຍເຫຼືອ ແລ້ວກະສົ່ງເງິນເພື່ອສົມທົບເປັນຄ່າສ້າງ. ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເອື້ອຍເດີ. ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີເອື້ອຍເດີ. ແລ້ວກະຈົ່ງມີໂຊກມີໄຊທັງຄອບທັງຄົວ ສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປຄລິບຕໍ່ໄປ.